ສະບາຍດີ. ຕາມທີ່ໄດ້ລົງໄປໃນເຟສບຸກເນາະ ມັນຈະມາສອນໃນການຂຽນ PHP ເຊິ່ງອັນນີ້ຈະເປັນຫົວຂໍ້ທຳອິດທີ່ເຮົາຈະຮຽນໃນມື້ນີ້. ຫົວຂໍ້ທຳອິດໃນມື້ນີ້ມັນຈະແມ່ນການແນະນຳໃນການໃຊ້ MySQL ຫຼື ຖານຂໍ້ມູນ MySQL ຫຼື ເຂົາເຈົ້າຈະເອີ້ນວ່າ MariaDB. ເຊິ່ງທຳອິດຈະຂໍແນະນຳໂປຣແກຣມທີ່ເຮົາຈະຮຽນໃນຄອສນີ້ກ່ອນ. ເຊິ່ງໂປຣແກຣມຈະຮຽນໃນມື້ນີ້ຈະມີສອງໂປຣແກຣມຫຼັກໆທີ່ເຮົາຈະຕ້ອງໄດ້ມີ. ໜຶ່ງ ໂປຣແກຣມການຂຽນໂຄດ ເຊິ່ງອັນນີ້ຈະໃຊ້ ຂ້າພະເຈົ້າຈະໃຊ້ຕົວ Visual Studio. ການດາວໂຫຼດ Visual Studio ເຮົາສາມາດພິມທຳມະດາເຂົ້າໄປທີ່ Google ແລ້ວມັນຈະອອກມາ. ພິມ Visual Studio ອອກໄປແລ້ວໄປລິງທຳອິດ Visual Studio Code. ມັນຈະມີສອງໂຕເນາະ, ໂຕໜຶ່ງຈະເປັນ Visual Studio ແລະ ໂຕໜຶ່ງ Visual Studio Code. Visual Studio ຈະເປັນຕົວຂຽນພາສາ C# ແລະ ASP.NET. ເຊິ່ງ Visual Studio Code ຈະເປັນຕົວໃໝ່ ເວີຊັນໃໝ່ທີ່ຫາກໍອອກມາບໍ່ດົນນີ້. ເຊິ່ງອັນນີ້ການດາວໂຫຼດເຂົ້າໄປທີ່ Visual Studio Code ດາວໂຫຼດແລ້ວຕິດຕັ້ງ ດາວໂຫຼດແລ້ວຕິດຕັ້ງຕົວນີ້ເນາະ. ຫຼັງຈາກຕິດຕັ້ງມັນຈະອອກມາຢູ່ໜ້າຈໍນີ້ ຕິດຕັ້ງທຳມະດາ. ເຊິ່ງໃນນີ້ຈະບໍ່ເນັ້ນລາຍລະອຽດໃນການຕິດຕັ້ງ, ແຕ່ວ່າຈະຂໍແນະນຳວ່າ ຫຼັງຈາກຕິດຕັ້ງໄດ້ແລ້ວ ຄວນຈະມີການຕິດຕັ້ງຕົວ PHP ແລະ HTML ເພື່ອງ່າຍໃນການຂຽນ. ເຊິ່ງໃນນີ້ ຫຼັງຈາກທີ່ຕິດຕັ້ງໄດ້ແລ້ວ ມັນຈະເຂົ້າມາໃນໜ້ານີ້ເນາະ, ເຮົາເຂົ້າໄປທີ່ຕົວນີ້ extension ນີ້ ແລ້ວພິມເຂົ້າໄປທີ່ວ່າ HTML HTML ແລ້ວເບິ່ງຕົວທີ່ວ່າມັນອອກມາ, ເຮົາເບິ່ງຕົວທີ່ວ່າມັນມີດາວຫຼາຍທີ່ສຸດ ແລ້ວກໍດາວໂຫຼດຕົວນັ້ນນະ. ຖ້າບໍ່ຮູ້ ຖ້າຮູ້ມັນຈະແມ່ນຕົວນີ້ ຕົວ format ແລະ ຕົວນີ້ ຕົວ class ນີ້ເນາະ ເພື່ອງ່າຍໃນການຂຽນ HTML. ເຊິ່ງບາງຄົນອາດຈະບໍ່ຮູ້ວ່າ ຈະເຮັດແນວໃດຈຶ່ງຮູ້ໄດ້. ສັງເກດງ່າຍໆ ເບິ່ງຕົວທີ່ວ່າມັນມີດາວຫຼາຍທີ່ສຸດ ແລ້ວຕິດຕັ້ງຕົວນັ້ນ 5 ດາວ 5 ດາວຫຍັງ ແລ້ວຕິດຕັ້ງຕົວນັ້ນ ກົດ install ແລ້ວໄດ້ແລ້ວ ຄືຕົວນີ້ເນາະ install ແລ້ວຖ້າມັນ ແລ້ວມັນຈະຕິດຕັ້ງອັດຕະໂນມັດ ແລ້ວມັນຈະໄດ້ເອງເນາະ. ຫຼັງຈາກນັ້ນຕ້ອງໄດ້ຕິດຕັ້ງຕົວ PHP ຕິດຕັ້ງຕົວ PHP PHP ໂອເຄ ຕ້ອງໄດ້ຕິດຕັ້ງຕົວ PHP ສອງຕົວນີ້ເນາະ, ຕ້ອງໄດ້ຕິດຕັ້ງຕົວນີ້ໄວ້ ເພື່ອຈະງ່າຍໃນການຂຽນໂຄດ. ແລ້ວມີຕົວໜຶ່ງ VS Code VS Code ຕົວນີ້ມັນຈະງ່າຍໃນການຂຽນ ມັນຈະເຮັດໃຫ້ງ່າຍໃນການຂຽນຕົວນີ້ເນາະ. ຕ້ອງໄດ້ຕົວນີ້ ຕ້ອງໄດ້ໃຊ້ຕົວນີ້ ເຊິ່ງເຮົາສາມາດເບິ່ງລາຍລະອຽດໃນການວ່າມັນເຮັດວຽກແນວໃດເດ ມັນເຮັດຫຍັງເດ ເຮັດຫຍັງໄດ້ເດເນາະ. ເຊິ່ງມັນຈະເປັນຕົວນີ້ເນາະ ເຊິ່ງມັນຈະມີລາຍລະອຽດໃນການຂຽນຕົວນີ້ ຈະງ່າຍໃນການຂຽນຂອງເຮົາ. ຫຼັງຈາກໄດ້ຕົວນີ້ແລ້ວ ຕິດຕັ້ງໄດ້ຕົວນີ້ແລ້ວ ຕ້ອງໄດ້ຕິດຕັ້ງຕົວ XAMPP ນີ້. ມັນຈະມີສອງໂຕ ຕົວນີ້ຈະເປັນຕົວຈຳລອງເຊີເວີ ເຊິ່ງໃນນີ້ຈະໃຊ້ ເຮົາຈະບໍ່ສາມາດ ເຮົາບໍ່ມີເຊີເວີຈິງ ສະນັ້ນເຮົາເອົາຕົວຈຳລອງເຊີເວີ ເຊິ່ງຕົວນີ້ບາງຄົນອາດຈະໃຊ້ຕົວ XAMPP ນີ້ ຫຼືວ່າຈະໃຊ້ຕົວ LAMP server WAMP server ຕົວນີ້. ສອງຕົວນີ້ຄືກັນ ແຕ່ຕົວ WAMP server ນີ້ ໝາຍຄວາມວ່າເຂົາເຈົ້າການອັບເດດຂອງເຂົາມັນກໍຊ້າແລ້ວເນາະ. ພາສາຂອງເຂົາ ພາສາ PHP ຂອງເຂົາ ຊ່ວງແລ້ວນີ້ເບິ່ງມັນຍັງບໍ່ຮອດໂຕທີ່ໃໝ່ລ່າສຸດເນາະ ເຊິ່ງພາສາ PHP ນະ ໃໝ່ລ່າສຸດເຮົານີ້ ດຽວນີ້ 7.4.2 ແລ້ວເນາະ. ເຊິ່ງອັນນີ້ ແລ້ວແຕ່ວ່າເຮົາມັກ ສອງໂຕນີ້ມັນຄືກັນໝົດ ການໃຊ້ງານຄືກັນໝົດ ພຽງແຕ່ວ່າຊື່ມັນຕ່າງກັນຊື່. ຫຼັງຈາກໄດ້ໂຕນີ້ແລ້ວ ທຳອິດ ຂໍ້ແນະນຳທຳອິດທີ່ຄວນຕ້ອງເຮັດໃນການທີ່ເຮົາຈະຂຽນ ເຮົາຈະໃຊ້ database ທີ່ບັນທຶກຂໍ້ມູນເປັນພາສາລາວ ທຳອິດຕ້ອງໄດ້ເຂົ້າໄປຕົວນີ້ ຕ້ອງໄດ້ເຂົ້າໄປທີ່ນີ້ເນາະ config ແລ້ວໄປທີ່ my ຕົວນີ້ເນາະ ແລ້ວເຂົ້າໄປ ຕ້ອງໄດ້ເຕີມຕົວນີ້ ຕ້ອງໄດ້ເຕີມຕົວນີ້ເຂົ້າໄປ ຕ້ອງໄດ້ເຕີມຕົວ default character set UTF-8 ເພື່ອໃຫ້ມັນອ່ານພາສາລາວໄດ້ເນາະ. ແລ້ວກໍສອງຕົວນີ້ ແລ້ວຍັງມີຢູ່ລຸ່ມນີ້ ຊຶ່ງບາງຄົນອາດຈະເບິ່ງຍາກເນາະ, ຊຶ່ງດຽວນີ້ເຮົາຈະໄປຊອກຢູ່ໃນໂຟນເດີຂອງມັນ ເພື່ອງ່າຍໃນການຊອກຫາຄ່າຂອງມັນ. ຂ້າພະເຈົ້າຕິດຕັ້ງໄວ້ນີ້ໄດຣຟ໌ C. ໂອເຄ ເບິ່ງໃນຕົວໃໝ່ນີ້ເນາະ ໜຶ່ງ ຢູ່ໃນແຖວທີ 23 ຕົວນີ້ເນາະ. ທຳມະດາມັນບໍ່ມີຕົວນີ້ແມ່ນບໍ່? ທຳມະດາແຖວນີ້ມັນຈະອອກໄປ, ສະນັ້ນມັນຈະຢູ່ໃນແຖວທີ 22 ຖັດຈາກແຖວຕົວນີ້ ແລະ ອີກຕົວໜຶ່ງແມ່ນແຖວທີ່ຖັດຈາກຕົວພອດ 3360. ຖ້າບໍ່ມີບັນຫາ ບໍ່ຈຳເປັນທີ່ປ່ຽນພອດຕົວນີ້ນະ. ແລ້ວຕົວນີ້ປ່ຽນ ຕື່ມສອງຕົວນີ້ເຂົ້າໄປ ຢູ່ໃນລາຍທີ່ ຢູ່ໃນໜ້າທີ່ ຢູ່ໃນແຖວທີ 30 ແລະ 31 ແລ້ວນອກຈາກນີ້ຍັງແຖວທີ 60 ປາຍນີ້ເນາະ, 60 ປາຍຢູ່ລຸ່ມສຸດນີ້ ເກືອບທີ່ສຸດນີ້ ສຸດຢູ່ນີ້ເນາະ, ຊຶ່ງຈະຢູ່ໃນແຖວທີຕົວນີ້ເນາະ, ຕື່ມຢູ່ນີ້ເນາະ, ຕື່ມເຂົ້າໄປຢູ່ໃນນີ້. ແລ້ວຫຼັງຈາກນັ້ນຕື່ມໄດ້ແລ້ວ ເຮົາເຊບ ເຮົາກໍເຊບຂອງມັນ, ເຊບແລ້ວໄດ້ກໍເປີດ ສະຕາດ ສະຕາດຕົວນີ້ ທຳອິດມັນຈະເປັນ ສະຕາດຕົວນີ້ຈະເປັນຢູ່ນີ້ເນາະ, ເຮົາກໍສະຕາດຕົວນີ້ ສະຕາດຕົວນີ້ ແລ້ວໄປທີ່ My Admin ນີ້ ແລ້ວມັນຈະຈຳລອງອອກມາເປັນແບບນີ້, ມັນຈະຈຳລອງອອກມາເປັນຖານຂໍ້ມູນແບບນີ້, ມັນຈະບໍ່ມີຫຍັງຢູ່ໃນນີ້ເລີຍ. ອັນນີ້ຈະເປັນຖານຂໍ້ມູນທຳມະດາຂອງເຮົາ. ແລ້ວໃນນີ້ເຮົາຈະມາສອນໃນການສ້າງຖານຂໍ້ມູນຂອງມັນ. ທຳອິດເຂົ້າມາແລ້ວເຂົ້າໄປທີ່ New ເຂົ້າໄປທີ່ New ແລ້ວໃສ່ຊື່ຖານຂໍ້ມູນຂອງເຈົ້າເນາະ. ຊຶ່ງໃນນີ້ໄດ້ມີຫົວຂໍ້ຕົວໜຶ່ງທີ່ໄດ້ແນະນຳຢູ່ໃນ Facebook ເນາະ, ຊຶ່ງອັນນີ້ຈະມາຈຳລອງໃຫ້ເບິ່ງວ່າເປັນແນວໃດ. ໂອເຄ ຕົວນີ້ເນາະ ຈະຂຽນຂໍ້ມູນຕົວນີ້ເນາະ, ຂໍ້ມູນຕົວນີ້ຈະມີລຳດັບ ຊື່ ວັນເດືອນປີເກີດ ເບີໂທ ອີເມວ ແກ້ໄຂລົບ. ອັນນີ້ຈະເປັນຢູ່ໃນພາສາ PHP ມັນຈະບໍ່ມີ, ມີແຕ່ໃບຕົວນີ້ເນາະ, ຕົວຂໍ້ມູນນີ້ມັນຈະແມ່ນຢູ່ໃນຖານຂໍ້ມູນຂອງມັນ. ຊຶ່ງໃນນີ້ເຮົາຈະເຂົ້າໄປເບິ່ງຢູ່ໃນຖານຂໍ້ມູນ ຈະສ້າງຕາຕະລາງຕົວນີ້. ໃນນີ້ຈະສ້າງເປັນ text two ເລີຍເນາະ, text ເປັນຫົວຂໍ້ທີສອງເລີຍ, ກໍຈະມີ text ຢູ່ນີ້ເນາະ text two. ທຳມະດາມັນຈະບໍ່ແມ່ນຢູ່ນີ້ເນາະ, ມັນຈະບໍ່ໄດ້ຢູ່ໃນນີ້, ມັນຈະມາຢູ່ໃນແຖວນີ້ບໍ່ຫຍັງ. ຊຶ່ງໃນນີ້ຄວນແນະນຳວ່າຄວນຕ້ອງມີເລືອກເປັນພາສາ ຕ້ອງແມ່ນ UTF-8 General C ເພື່ອງ່າຍ ເພື່ອຈະອ່ານພາສາລາວໄດ້, ບໍ່ຊັ້ນມັນຈະ ຕາມການບັນທຶກພາສາລາວມັນຈະອອກ error ຫຼື ຊຶ່ງ error ນັ້ນກະ error ມັນຈະເປັນໄມ້ທຳ ໄມ້ທົ່ວ ໄມ້ຫຍັງເນາະ. ຊຶ່ງຕ້ອງຄວນຈະເລືອກຢູ່ໃນທີ່ UTF-8 General C ຕົວນີ້ເນາະ ແລ້ວ create. ຫຼັງຈາກ create ອອກເຂົ້າມາແລ້ວ ມັນຈະໄດ້ຢູ່ໃນນີ້ ມັນຈະໄດ້ຢູ່ໃນນີ້ ມັນຈະໄດ້ຢູ່ໃນນີ້ແລ້ວ. ຢູ່ນີ້ມັນຈະເປັນພຽງຖານຂໍ້ມູນຂອງມັນ, ຍັງບໍ່ໄດ້ແມ່ນ table ຫຼືຍັງບໍ່ໄດ້ເປັນຕາຕະລາງຂອງມັນ, ຕາຕະລາງຂໍ້ມູນຂອງມັນ. ຊຶ່ງໃນນີ້ເຮົາຈະໄປສ້າງຕາຕະລາງຂໍ້ມູນຂອງມັນ, ຊຶ່ງຕາຕະລາງຂໍ້ມູນຂອງມັນແມ່ນຢູ່ໃນນີ້, ຂໍ້ມູນມັນຈະເປັນຮູບແບບຂອງພື້ນຖານໂປຣແກຣມ, ພື້ນຖານໂປຣແກຣມເກີດ. ອັນນີ້ຈະເປັນ ມັນຈະເປັນ info ເນາະ, information ຈະເປັນ info ເລີຍເນາະ, ເປັນສີ່ຄໍລັມກ່ອນ. ໂອເຄ ຈະເປັນຄໍລັມທຳອິດ ຈະເປັນລຳດັບ, ລຳດັບ ຈະເປັນລຳດັບຕົວນີ້ເນາະ, ລຳດັບຕົວນີ້ ລຳດັບຕົວນີ້ເຮົາຈະໃຊ້ເປັນພາສາອັງກິດຈະເປັນ ID ຈະໃຊ້ເປັນ ID. ອັນນີ້ແລ້ວແຕ່ເຮົາຈະຂຽນຕົວໃຫຍ່ຕົວນ້ອຍຮະ, ອັນນີ້ກໍຈະໃຊ້ເປັນຕົວນ້ອຍເອົາເນາະ ID. ຊຶ່ງ ID ຕົວ int ຈະມີຢູ່ໃນນີ້ເນາະ, ມັນການບັນທຶກ text day ອັນນີ້ເນາະ ມັນມີເວລາ ເຮົາຈະມາແນະນຳ double float ອັນນີ້ມີເວລາ ເຮົາຈະມາແນະນຳເນາະ, ແຕ່ວ່າໃນຫຼັກໆ ໝາຍຄວາມວ່າເຮົາຈະແນະນຳຕົວ int ຕົວ varchar text day ຕົວນີ້ເນາະ. ຊຶ່ງ int ມັນຈະບັນທຶກໃນຮູບແບບເປັນຕົວໜັງສືເປັນຈຳນວນຖ້ວນ ບໍ່ແມ່ນເນາະ, ມັນຈະບັນທຶກເປັນຕົວເລກເປັນຈຳນວນຖ້ວນເທົ່ານັ້ນ, ຊຶ່ງມັນຈະບໍ່ບັນທຶກເປັນຈຳນວນທົດສະນິຍົມບໍ່ໄດ້. ຊຶ່ງໃນນີ້ເຮົາຈະເລືອກ ID ຈະເລືອກເປັນ int ເນາະ, ຊຶ່ງຄ່າຕົວນີ້ເຮົາຈະບໍ່ໄດ້ໃສ່ ໃຫ້ມັນແລ່ນອັດຕະໂນມັດ ແລະ ໃຫ້ມັນເປັນ primary key ຫຼືມັນເປັນຕົວຫຼັກ ເນາະ primary key ໃຊ້ເປັນ primary key. ເຊິ່ງໃນນີ້ຖ້າວ່າຕ້ອງການໃຫ້ໃຊ້ primary key ຫຼືວ່າລຳດັບໃຫ້ຕ້ອງການ 001 ບໍ່ຫຍັງ ເຮົາກໍຂຽນ 001 ນີ້ເນາະ ເລີ່ມຕົ້ນທີ່ 001 ວ່າຊັ້ນເນາະ ແລ້ວມັນຈະບັນທຶກອັດຕະໂນມັດ 001 002 003 ນີ້ເຂົ້າໄປ. ເຊິ່ງໃນນີ້ມັນ ຖ້າເຮົາໃຊ້ Excel ຫຼາຍ ເຮົາຈະຮູ້ຈັກດີເນາະ. ຖ້າເຮົາບໍ່ບັນທຶກ ມັນຈະເປັນ ເຮົາບໍ່ມີການໃສ່ size ຫຼືວ່າຂະໜາດຂອງມັນເຂົ້າໄປ ມັນຈະເປັນ ໜຶ່ງ ສອງ ສາມ ຂຶ້ນໄປ. ເຊິ່ງໃນນີ້ ແລ້ວບໍ່ຕ້ອງເປັນຄ່າວ່າງ ມັນຕ້ອງມີເນາະ ແຕ່ລະຂໍ້ມູນມັນຕ້ອງມີ ບໍ່ຕ້ອງເປັນຄ່າວ່າງ ແລ້ວມັນແລ່ນອັດຕະໂນມັດໂດຍນີ້ເນາະ. ໂອເຄ ແລ້ວຕົວທີສອງແມ່ນຫຍັງ? ແມ່ນຊື່ເນາະ ຊື່ຈະຂຽນເປັນ name ເຂົ້າໄປເລີຍ. name ຈະເປັນ varchar varchar ຄ່າໃຫຍ່ສຸດຂອງ ບັນທຶກໃຫຍ່ສຸດຂອງມັນຈະເປັນ 255 ເນາະ. ອັນນີ້ຖ້າຜູ້ໃດຮຽນການຂຽນໂຄດ 01 ມັນຈະຮູ້ເນາະ 01 0111 ຫຍັງຫັ້ນນະເນາະ ເຊິ່ງຈະເປັນສອງ ທຳມະດາມັນຈະຕ້ອງແມ່ນ ເອົາ varchar ນີ້ເອົາປະມານ 20 ກໍພໍແລ້ວເນາະ. ເອົາພາສາລາວມັນຈະເປັນ 30 ບໍ 30 ຕົວນີ້ບໍ່ກ່ຽວ ຕົວນີ້ບໍ່ກ່ຽວເນາະ ມັນຈະເປັນ default ນີ້ມັນຈະບໍ່ຈຳເປັນເນາະ. ຕົວທີສອງຈະເປັນວັນເດືອນປີເກີດເນາະ ວັນເດືອນປີເກີດແມ່ນບໍ່? ວັນເດືອນປີເກີດ ໂອເຄ ເຊິ່ງອັນນີ້ຈະຂຽນຫຍໍ້ໆໄປເລີຍເນາະ date of birth ຈະເປັນ DB ເລີຍ date B ເລີຍ ເຊິ່ງອັນນີ້ຈະເປັນ day ຈະເປັນ day ເຂົ້າໄປ ຈະເປັນເດືອນ ຈະເປັນເດືອນເນາະ ບໍ່ແມ່ນ ເປັນວັນເດືອນປີ ມັນຈະບໍ່ມີເວລາຢູ່ໃນນັ້ນ. ເຊິ່ງອັນນີ້ມັນຈະ ອັນນີ້ຖ້າເຮົາເລືອກເປັນ day ຢູ່ນີ້ມັນບໍ່ຈຳເປັນຕ້ອງໃຊ້. ຫຼັງຈາກນັ້ນ ໂຕທີສອງເປັນເບີໂທ ເບີໂທບັນທຶກເປັນຕົວເລກ ເບີໂທຈະເປັນ number ເລີຍເນາະ ຂຽນເປັນ number ເລີຍເນາະ. ບັນທຶກເປັນຕົວເລກ ບັນທຶກເປັນຕົວເລກມັນຈະເປັນ int ກໍໄດ້ເນາະ ເຮົາຈະເປັນໃຊ້ເປັນ 20 ເພາະວ່າອັນນີ້ບໍ່ເປັນ primary key ມັນບໍ່ແລ່ນອັດຕະໂນມັດ ດັ່ງນັ້ນມັນຄວນໃຊ້ຕົວເລກ ໃສ່ 20 ໂຕເຂົ້າໄປ ບໍ່ພໍ ເດືອນດັ່ງ ເມື່ອ column ມັນບໍ່ພໍເນາະ ມັນບໍ່ພໍ ເຮົາກໍເພີ່ມເຂົ້າໄປ. ເຊິ່ງນີ້ຍັງມີອີເມວເນາະ ຍັງມີອີເມວ ຍັງມີອີເມວ ເຮົາກໍເພີ່ມເຂົ້າໄປ ວິທີເພີ່ມເຂົ້າໄປຢູ່ໃນນີ້ add ຕົວນີ້ ເຮົາກໍເພີ່ມ ຕົວຢ່າງເຮົາຕ້ອງການເພີ່ມສອງເທື່ອ ເຮົາກໍເພີ່ມເປັນເລກສອງ ແລ້ວກົດ go ນີ້ go ເຂົ້າໄປ go ມັນຈະເພີ່ມຂຶ້ນມາສອງເທື່ອ. ສ່ວນອີເມວ ອີເມວຢູ່ໃນນີ້ຈະເປັນ varchar ເນາະ ອັນນີ້ຂຽນເປັນ varchar ມັນກໍອາດຈະບັນທຶກເປັນຕົວໜັງສືເນາະ ອັນນີ້ ແລ້ວເຂົາຈະໃຊ້ເປັນປະມານ 30 ນີ້ກໍພໍເນາະ. ແລ້ວຢູ່ໃນນີ້ ໂອເຄ ເຮົາຈະເພີ່ມເຕີມຢູ່ຕົວໜຶ່ງໜ້ອຍໜຶ່ງຢູ່ໃນນີ້ເນາະ ຈະເພີ່ມຕົວທີ່ວ່າມັນ ເວລາມັນບັນທຶກຂໍ້ມູນຫັ້ນນະ ໃຫ້ມັນບັນທຶກອັດຕະໂນມັດເນາະ ໃຫ້ມັນບັນທຶກວັນເດືອນປີອັດຕະໂນມັດເຂົ້າໄປໃນຖານຂໍ້ມູນ. ເຊິ່ງອັນນີ້ຈະ ຕົວຢ່າງວ່າມື້ນີ້ຂ້ອຍມີການປ້ອນຂໍ້ມູນໃໝ່ເຂົ້າໄປ ຊຶ່ງໂປຣແກຣມ ຫຼືວ່າພາສາຕົວນີ້ມັນຈະລັນອັດຕະໂນມັດວ່າ ເຈົ້າປ້ອນຂໍ້ມູນເຂົ້າຕົວນີ້ ເຂົ້າຖານຂໍ້ມູນນີ້ເວລາເທົ່າໃດ ເວລາຈັກໂມງຢູ່ໃສເນາະ ອັນນີ້ເວລາຈັກໂມງ ວັນເດືອນປີໃດເນາະ. ອັນນີ້ມັນຈະ ເຮົາບໍ່ຈຳເປັນຕ້ອງຂຽນໂຄດ ອັນນີ້ມັນຈະມີຢູ່ໃນ MySQL ນີ້ແລ້ວ. ເຊິ່ງໃນນີ້ຈະເລືອກເຂົ້າໄປທີ່ ຈະມີ date and time ຕົວນີ້ມັນຈະເປັນໝວດຂອງ date ຈະມີ string char varchar ນີ້ເນາະ. ຕົວນີ້ຖ້າຮຽນຫຼາຍ ຜູ້ໃດຮຽນຈະຮູ້ເນາະ. ຫຼັງຈາກນັ້ນເລືອກເປັນ date and time ເພາະວ່າເຮົາຈະຮູ້ວ່າ ເວລາປ້ອນຂໍ້ມູນເຂົ້າໄປແມ່ນວັນເດືອນປີໃດ ເວລາເທົ່າໃດເນາະ. ເຊິ່ງໃນນີ້ຈະເລືອກເປັນຕົວນີ້ເນາະ ຕົວນີ້ໃຫ້ມັນລັນອັດຕະໂນມັດ. ຫຼັງຈາກໄດ້ແລ້ວ ອັນນີ້ເປັນຊື່ຖານຂໍ້ມູນ. ຖ້າວ່າໃນການຂຽນຂອງ ໃນການກະທຳອິດທີ່ວ່າບໍ່ໄດ້ ຕອນສ້າງຖານຂໍ້ມູນບໍ່ໄດ້ເລືອກເປັນ UTF-8 General CI ເຮົາສາມາດມາເລືອກຢູ່ໃນນີ້ ຢູ່ໃນນີ້ ຢູ່ໃນນີ້ເນາະ correction ນີ້. ແຕ່ວ່າຖ້າວ່າເຮົາຕ້ອງການໃຫ້ຕາຕະລາງທັງໝົດນີ້ເລືອກ ເຮົາກໍມາເລືອກຢູ່ໃນນີ້. ເຊິ່ງການເລືອກຢູ່ໃນນີ້ ມັນຈະເລືອກທັງໝົດຢູ່ໃນ table ຢູ່ໃນຕາຕະລາງຕົວນີ້ແລ້ວ. ແຕ່ວ່າ table ເຮົາ ຖານຂໍ້ມູນເຮົາ ເຮົາເລືອກເປັນ UTF-8 General CI ແລ້ວ ດັ່ງນັ້ນຢູ່ໃນນີ້ເຮົາບໍ່ຈຳເປັນເລືອກ ບໍ່ຈຳເປັນເລືອກເອົາໄວ້ເນາະ ອັນນີ້ເປັນຄ່າວ່າງເອົາໄວ້ເລີຍ. ຢູ່ໃນນີ້ມັນຈະມີຂອງມັນເນາະ ອັນນີ້ໝາຍຄວາມວ່າເຮົາຈະສອນຕ່າງຫາກອີກເນາະ ຈະມີຢູ່ໃນ ຜູ້ໃດຮຽນມັນຈະຮູ້ເນາະ ໃນຕົວນີ້ ຕົວນີ້ມັນຈະແມ່ນອີກຂັ້ນຕອນໜຶ່ງ. ຫຼັງຈາກໄດ້ແລ້ວ ເຮົາກົດທີ່ save ຢູ່ນີ້. ຫຼັງຈາກ save ໄດ້ແລ້ວ ເຮົາຈະຮູ້ວ່າ table ມີໜຶ່ງ table ແມ່ນບໍ່ ຂໍ້ມູນເຮົາ. ໂອເຄ ຊຶ່ງອັນນີ້ເຮົາຈະເຂົ້າໄປເບິ່ງວ່າມັນມີຫຍັງເດ. ໃນ text tool ນີ້ມັນຈະມີ table ໜຶ່ງ table ເນາະ, ເຮົາຕ້ອງການເພີ່ມ table ເຮົາກໍ new ຢູ່ນີ້ເຂົ້າໄປ ແລ້ວເຮັດຄືຕົວເມື່ອກີ້. ຫຼັງຈາກໄດ້ແລ້ວ ໄດ້ຕົວນີ້ແລ້ວ ເຮົາຈະມາເບິ່ງຕົວທີ່ browse. Browse ນີ້ຈະເປັນຂອງ ເຮົາຈະເບິ່ງຂໍ້ມູນຢູ່ໃນວ່າມັນມີຂໍ້ມູນຫຍັງເດ, ID ຍັງບໍ່ມີ, name ຊື່ຍັງບໍ່ມີເນາະ, ວັນເດືອນປີເກີດ, ເບີໂທ, ອີເມວ ແລະ ວັນເດືອນປີທີ່ມີການປ້ອນຂໍ້ມູນຍັງບໍ່ໄດ້ມີຂໍ້ມູນຫຍັງເນາະ. ນີ້ຕົວນີ້ ຕົວທີສອງຈະເປັນຫົວຂໍ້ຂອງມັນເນາະ, ຫົວຂໍ້ຂອງມັນ structure ນີ້ຈະເປັນແກ້ໄຂຕົວ ID ຕົວ name ຕົວນີ້ເນາະ. ເຮົາຕ້ອງການແກ້ໄຂ ຕົວຢ່າງວ່າ name ນີ້ເຮົາບໍ່ຖືກ ເຮົາກໍແກ້ໄຂ, ຕົວຢ່າງວ່າອີເມວນີ້ເຮົາບໍ່ຖືກ ເຮົາກໍ change ຢູ່ນີ້. ອັນນີ້ເປັນລຶບ ອັນນີ້ພາສາ MySQL drop ນີ້ໝາຍຄວາມວ່າຈະແມ່ນລົບຖິ້ມ, ການລົບຖິ້ມ ການລົບຕາມຕາລາງ ການລົບທາງຂໍ້ມູນ ມັນກໍຈະໃຊ້ຕົວ drop ນີ້. ບາງຄົນ ຊຶ່ງເຂົາເຈົ້າຈະໃຊ້ຢູ່ໃນ CMD ມາສ້າງທາງຂໍ້ມູນກໍຄ້າຍຄືກັນຕົວນີ້. ຫຼັງຈາກໄດ້ຕົວນີ້ ຕົວທີ່ SQL ນີ້ມັນຈະເປັນພາສາ SQL ພາສາຂອງ SQL ຊຶ່ງ MySQL SQL Server ມັນຈະແມ່ນພາສາດຽວກັນ, ມັນບໍ່ແຕກຕ່າງຫຍັງກັນຫຼາຍ, ພຽງແຕ່ວ່າມັນເປັນບໍລິສັດຕ່າງຫາກ ແລ້ວມັນຈະແຍກໜ້ອຍໜຶ່ງ, ມັນຈະມີຮູບແບບການຂຽນມັນຈະຕ່າງໜ້ອຍໜຶ່ງ. ຊຶ່ງຫຼັກໆແລ້ວມັນຈະແມ່ນຄ້າຍຄືກັນ, ຖ້າຮູ້ຈັກໃຊ້ MySQL ມາໃຊ້ SQL Server ມັນກໍງ່າຍ. ຖ້າເຮົາຮູ້ຈັກໃຊ້ SQL Server ເຮົາມາໃຊ້ MySQL ມັນກໍງ່າຍຄືກັນ, ມັນແມ່ນຮູບແບບດຽວກັນ. ຊຶ່ງໃນນີ້ມັນຈະມີ ຫຼັງຈາກເຮົາເລືອກ SQL ນີ້ ເຮົາຈະມີ select ສອງໂຕເນາະ. Select ນີ້ໝາຍຄວາມວ່າ select ທັງໝົດ ຫຼືວ່າເລືອກທັງໝົດເນາະ. Select ນີ້ເຮົາຈະແມ່ນ select ແບບມີເງື່ອນໄຂເນາະ, ອັນນີ້ select ແບບມີເງື່ອນໄຂ. ແຕ່ກ່ອນນີ້ເຮົາຈະຮຽນໂຕ SQL ນີ້ເຮົາມາປ້ອນເຄື່ອງມືເຂົ້າໄປເນາະ, insert ນີ້. ເຮົາຈະຮູ້ໄດ້ແນວໃດວ່າເຮົາ insert ຂໍ້ມູນເຂົ້າຢູ່ໃສ? ເຮົາຈະກໍສັງເກດຢູ່ເທິງນີ້, ສັງເກດຢູ່ເທິງນີ້ ມັນຈະມີຢູ່ໃນ ໄປທີ່ text tool ແລະ ຕາມດ້ວຍ table ທີ່ມີ table ມີຊື່ວ່າ info ຫຼືວ່າເຮົາຈະເບິ່ງວ່າ ເຮົາ cursor ຂອງເຮົາຢູ່ໃນນີ້ເນາະ, ຢູ່ໃນນີ້ເນາະ, ແລ້ວເຂົ້າໄປທີ່ insert ແລ້ວຈະເຂົ້າ insert ຢູ່ໃນນີ້ຈະເປັນຂໍ້ມູນຕົວທີໜຶ່ງ ເຮົາຈະປ້ອນເຂົ້າໄປ. ID ນີ້ມັນຈະເປັນຕົວລັດອັດຕະໂນມັດແລ້ວ, ເປັນຕົວລັດເນາະ, ເປັນຊື່ເຮົາກໍໃສ່ເປັນພາສາລາວເນາະ, ຈັນ ຈັນ. ໂອເຄ ວັນເດືອນປີເກີດເຮົາກໍເລືອກເຂົ້າໄປ, ອັນນີ້ຈະເລືອກງ່າຍໆເອົາເດີ, ມັນບໍ່ມີເນາະ, ວັນທີເດືອນ ຈະເປັນປີ 2000 ເນາະ, ເອົາໄປເລີຍ. ແລ້ວເບີໂທ ອີເມວ ໂອເຄ ຕົວນີ້ບໍ່ຈຳເປັນຕື່ມເນາະ, ຕົວນີ້ມັນຈະລັນອັດຕະໂນມັດ. ຫຼັງຈາກນັ້ນແລ້ວເຮົາກໍໃສ່ຕົວທີສອງ ຈະເປັນ ເອົາເປັນພາສາລາວເນາະ, ແລ້ວເອົາເປັນເດືອນປີເກີດໃສ່ໄປເລີຍ ມັນ 2001. ເບີໂທເຮົາກໍໃສ່ເຂົ້າໄປ ແລ້ວອີເມວເຮົາກໍໃສ່ເຂົ້າໄປ. ຫຼັງຈາກນັ້ນກົດທີ່ Go ນີ້ ຊຶ່ງອັນນີ້ມັນຈະວ່າເຮົາມີການ insert ຂໍ້ມູນເປັນສອງ row ຫຼືວ່າສອງແຖວໄດ້ແລ້ວ, ສອງແຖວ ID ເທົ່າກັນ row ສອງ ໝາຍຄວາມວ່າ ຕົວນີ້ເຮົາມີການປ້ອນຂໍ້ມູນສອງຂໍ້ມູນເຂົ້າໄປແລ້ວ, ເຮົາມາເບິ່ງຢູ່ທີ່ browse ນີ້ມີຂໍ້ມູນສອງອັນເນາະ. ໂອເຄ ຈະມີສອງຂໍ້ມູນ ຈະມີ ID ຊື່ ວັນເດືອນປີເກີດ ເບີໂທ ອີເມວ ແລະ ວັນເດືອນປີບັນທຶກຂໍ້ມູນ, ຊຶ່ງເຮົາມາເບິ່ງເນາະ. ດຽວນີ້ວັນທີ ເດືອນ 20 ປີ 2020 ເດືອນ 2 ວັນທີ 14 ເວລາ 2 ໂມງ 46 2 ໂມງ 46.12 ນາທີ 2 ໂມງ 46.12 ນາທີ. ອັນນີ້ຈະເປັນ ຈະບັນທຶກຂໍ້ມູນໄວ້ຢູ່ໃນນີ້ເນາະ, ຊຶ່ງຕົວນີ້ມັນຈະລັນອັດຕະໂນມັດ ແລ້ວເຮົາບໍ່ຈຳເປັນຊິປ້ອນຂໍ້ມູນເຂົ້າໄປເນາະ, ຈະງ່າຍໃນການເຊັກຫາຂໍ້ມູນເນາະ. ຫຼັງຈາກໄດ້ຕົວນີ້ແລ້ວ ເຮົາມາຮຽນຕົວທີ່ ຕົວ SQL ນີ້ ຫຼັກໆຕົວນີ້ SQL ນີ້ ຕົວນີ້ຈະເປັນການ select ຂໍ້ມູນທັງໝົດ ຖ້າວ່າມີຢູ່ໃນນີ້ມີໄມ້ດອກຈັນ ຫຼືວ່າໄມ້ຄູນເນາະ, ມັນຈະເປັນການ select ທັງໝົດ. ຖ້າວ່າບໍ່ມີໄມ້ຄູນ ຫຼືວ່າດອກຈັນ ໝາຍຄວາມວ່າຢູ່ໃນນີ້ຈະເປັນຮູບແບບຕົວນີ້, ມັນຈະເປັນການ select ຂໍ້ມູນດ້ວຍມີເງື່ອນໄຂ. ຊຶ່ງ where ນີ້ຈະເປັນເງື່ອນໄຂຂອງມັນ, ແຕ່ວ່າໃນນີ້ເຮົາຈະເອົາອອກ where ນີ້ ເອົາ where ແລ້ວເອົາອອກ ແລ້ວຈະເອົາແຕ່ຊື່ອອກມາເບິ່ງ ຊື່ ID ຊື່ ແລະ ວັນເດືອນປີເກີດ ເອົາສອງຕົວນີ້ມາເບິ່ງ. ຫຼັງຈາກໄດ້ຕົວນີ້ ເຮົາກໍໄປ go ເບິ່ງ ມັນຈະອອກມາມີແຕ່ຊື່ ແລະ ວັນເດືອນປີເກີດ ຕາມທີ່ເງື່ອນໄຂຂອງເຮົາເນາະ. ຖ້າວ່າເຮົາໃສ່ where ເຂົ້າໄປ ໃສ່ where ຫຼືວ່າເງື່ອນໄຂເຂົ້າໄປ ID ເທົ່າກັບ ເອົາ ID ເທົ່າກັບ 2 ເບິ່ງ go ID ເທົ່າກັບ 2 ຈະເປັນແກ້ວເນາະ ID ເທົ່າກັບ 2 ມັນຈະມາຢູ່ໃນນີ້ ຈະເປັນເງື່ອນໄຂຂອງມັນ. ໂອເຄ ຕົວນີ້ມັນຈະເປັນຕົວ select ຕົວທີສອງທີ່ມີເງື່ອນໄຂເນາະ. ອັນນີ້ເຮົາຈະມາໃຊ້ຢູ່ໃນການຂຽນໂຄດຕໍ່ໄປໃນ PHP ຊຶ່ງຈະໃຊ້ໃນຕົວນີ້ insert ຫຼືວ່າການ insert ຂໍ້ມູນເຂົ້າໄປ ຊຶ່ງຕົວນີ້ເຮົາຈະມາໃຊ້ໃນການຂຽນໃນພາສາ PHP ໃນການເພີ່ມຂໍ້ມູນ ຊຶ່ງຈະໃຊ້ຢູ່ໃນນີ້ ຈະໃຊ້ຕົວນີ້. ເຮົາສາມາດ copy ຕົວນີ້ແລ້ວເພີ່ມຂໍ້ມູນເຂົ້າໄປຕາມຕົວນີ້ ເອົາ text box ມາເພີ່ມຂໍ້ມູນເຂົ້າຢູ່ໃນ MySQL ຕົວນີ້. Update ມັນຈະເປັນຕົວນີ້ ເພາະມື້ນັ້ນເຮົາຈະຕ້ອງໄດ້ copy ຕົວນີ້ເຂົ້າໄປເນາະ copy ຕົວນີ້ເຂົ້າໄປແລ້ວແກ້ໄຂ. Delete ໝາຍຄວາມວ່າເຮົາຈະລຶບຕົວນີ້ ໝາຍຄວາມວ່າ delete from table where ໝາຍຄວາມວ່າລຶບຕາມຕາລາງໃດຂອງ ID ເທົ່າກັບຫຍັງ ຫຼືວ່າເຮົາວ່າ ID ເທົ່າກັບຫຍັງ ID ເທົ່າກັບ ຕົວຢ່າງວ່າ ID ເທົ່າກັບ 1 ວ່າຊັ້ນຊະ. ມັນໝາຍຄວາມວ່າເຮົາໃຫ້ລຶບຂໍ້ມູນຢູ່ໃນຕາມຕາລາງ table ທີ່ ID ເທົ່າກັບ 1. ຖ້າວ່າເຮົາຂຽນວ່າ name ເທົ່າກັບແກ້ວວ່າຊັ້ນ ແກ້ວ ໝາຍຄວາມວ່າມັນຈະລຶບຂໍ້ມູນທີ່ວ່າ ທີ່ມີຊື່ເທົ່າກັບແກ້ວນີ້ ລຶບອອກໄປ. ຕົວທີສອງຈະມາຂຽນ ຈະມາແນະນຳຕົວ export. Export ນີ້ກໍໝາຍຄວາມວ່າເຮົາຈະເອົາຂໍ້ມູນຢູ່ໃນຕາມຕາລາງ ຢູ່ໃນ ນີ້ແຫຼະເນາະ ຢູ່ໃນຕົວຖານຂໍ້ມູນຂອງເຮົາອອກໄປໃຊ້ ອອກໄປເນາະ ອອກໄປ ອອກເນາະ ດາວໂຫຼດອອກເນາະ. ຊຶ່ງອັນນີ້ເຮົາກໍກົດໄປທີ່ຕົວຢ່າງວ່າເຮົາຕ້ອງການເອົາຕົວ text 2 ນີ້ອອກ. ເພາະວ່າດຽວນີ້ເຮົາຢູ່ໃນ text 2 ແມ່ນບໍ່? DB ໝາຍຄວາມວ່າ data table data table ເທົ່າກັບ 2 ເນາະ ອັນນີ້ເທົ່າກັບ text 2 ເນາະ text 2 ເນາະ ແລ້ວກໍ export ແລ້ວຢູ່ໃນນີ້ມັນຈະມີຫຼາຍເນາະ ຊຶ່ງມັນຈະມີຢູ່ໃນນີ້ CV ຫຍັງເນາະ ອັນນີ້ PDF ບໍ PHP ORM ບໍ ຫຍັງນະ SQL ຫຍັງ ແຕ່ວ່າໃນນີ້ເຮົາຈະເລືອກເປັນ SQL Word Excel ຫຍັງຈະໄດ້ເນາະ Word ຫຼືວ່າຫຍັງໄດ້ເນາະ. ຊຶ່ງໃນນີ້ຈະເລືອກເປັນ SQL ເພື່ອຈະມາເອົາເຂົ້າມາໄດ້ເນາະ. ຊຶ່ງໃນນີ້ຈະເປັນ SQL ແລ້ວດາວໂຫຼດ go ກໍມັນຈະດາວໂຫຼດອອກມາເປັນ SQL ຈະເປັນຊື່ຕາມດ້ວຍ text.sql. ຊຶ່ງໃນນີ້ເຮົາມາເປີດຢູ່ໃນ ມັນຈະເຂົ້າຢູ່ໃນໂຟນເດີດາວໂຫຼດ ເຂົ້າຢູ່ໃນໂຟນເດີດາວໂຫຼດຢູ່ນີ້ເນາະ. ຫຼັງຈາກນັ້ນແລ້ວ ຕົວຢ່າງວ່າເຮົາຕ້ອງການຈະເອົາຂໍ້ມູນຕົວນີ້ອອກເຂົ້າມາຢູ່ໃນເຊີເວີຈຳລອງຂອງເຮົາ. ທີນີ້ເຮົາມາລຶບຕົວນີ້ຖິ້ມ ແລ້ວກໍມາເອົານຳເຂົ້າມານະ ເຂົ້າໄປທີ່ Home ນີ້ ແລ້ວເຂົ້າໄປທີ່ Data Table ນີ້ ແລ້ວເລືອກເອົາເຂົ້າໄປທີ່ເຮົາຕ້ອງການລຶບ ຕ້ອງການລົບຖານຂໍ້ມູນອອກ. ຊຶ່ງໃນນີ້ເຮົາຕ້ອງການລົບຕົວທີ່ text 2 ນີ້ ແລ້ວໄປ drop. ແນ່ໃຈວ່າຈະລຶບບໍ່? ແນ່ໃຈນະ. ຊຶ່ງມັນຈະລຶບອອກໄປ ລຶບແລ້ວ. ຫຼັງຈາກນັ້ນເຮົາມາເບິ່ງຕົວນີ້ເນາະ ເຮົາມາເບິ່ງຕົວນີ້ ເຮົາມາເປີດເບິ່ງຢູ່ໃນໂຄດຂອງມັນ. ນີ້ຄືໂຄດຂອງອັນ data table ຂອງອັນຖານຂໍ້ມູນເນາະ. ນີ້ເປັນໂຄດຂອງມັນ. ເຮົາຈະຂຽນຕົວນີ້ແລ້ວບັນທຶກເຂົ້າໄປກໍໄດ້ ຫຼືວ່າເຮົາໄປສ້າງພຸ້ນມັນກໍໄດ້ຄືກັນເນາະ. ອັນນີ້ແລ້ວແຕ່ເຮົາ. ຫຼັງຈາກໄດ້ຕົວນີ້ແລ້ວ ເຮົາຈະເບິ່ງຢູ່ໃນ table ຕົວນີ້ ຢູ່ໃນຕາລາງຕົວນີ້ວ່າເຮົາຊິ ຢູ່ໃນ text ຢູ່ໃນຖານຂໍ້ມູນຕົວນີ້ວ່າ ຖານຂໍ້ມູນເຮົາຊື່ແນວໃດ. ຖານຂໍ້ມູນເຮົາຊື່ text 2 ເຮົາກໍສ້າງຕົວໃໝ່ທີ່ເປັນ text 2 text 2 general C create ແລ້ວເອົາຂໍ້ມູນຂອງ ຂໍ້ມູນທີ່ວ່າເຮົາມີຢູ່ແລ້ວເອົາເຂົ້າມາ, ເຊິ່ງຈະເປັນຕົວ import ນີ້ ແລ້ວ import ເລືອກໄຟລ໌ທີ່ຕ້ອງການ import ເຂົ້າມາ ເຊິ່ງຈະຢູ່ໃນຊ່ວງດາວໂຫຼດ. ໄປທີ່ text ຕົວນີ້ ແລ້ວກົດ ຫຼັງຈາກນັ້ນໄປທີ່ go ມັນຈະລັນຢູ່ໃນນີ້ ມັນຈະແລ່ນແລ້ວເນາະ ໄດ້ເນາະ ມັນຈະໄດ້ແລ້ວ ຂໍ້ມູນມັນຈະບັນທຶກເຂົ້າມາແລ້ວ. ເຊິ່ງອັນນີ້ເຮົາມາເບິ່ງວ່າຂໍ້ມູນມັນຢູ່ບໍ່. ໂອເຄ ຂໍ້ມູນທາງ table ເຂົ້າມາ ເອົາມາ ຂໍ້ມູນມັນຍັງຢູ່ຄືເກົ່າເນາະ ເຊິ່ງມັນຈະຢູ່ຄືເກົ່າ. ໂອເຄ ໃນຫົວຂໍ້ນີ້ເຮົາຈະມາຈົບຕົວນີ້ ເຊິ່ງໃນມື້ອື່ນເຮົາຈະມາຮຽນຕໍ່ໃນຫົວຂໍ້ຕົວທີສອງ ທີ່ວ່າການສ້າງຕາມຕາລາງ ການສ້າງຕາມຕາລາງຫົວຂໍ້ທີສອງເນາະ ເຊິ່ງຈະໃຊ້ຕົວ HTML ແລະ Database.NET ແລະ BlueStacks ມາໃຊ້ເນາະ. ໂອເຄ ມື້ນີ້ເຮົາກໍຈະແນະນຳເອົາສ່ຳນີ້ ເຂົ້າໃຈ.